ະບາຍດີທຸກຄົນ, ນີ້ຮານາກະຊິພາທຸກຄົນມາເຮັດອາຫານຄືເກົ່າ. ນີ້ໃສ່ເສື້ອກັນເປື້ອນແລ້ວ, ເຮົາກະຊິມາແຕ່ງອາຫານເກົາຫຼີຄືເກົ່າ. ມື້ນີ້ເມນູຈະເປັນກິມຈິກັບຊີ້ນໝູ ແບບຊີ້ນໝູທີ່ມີໄຂມັນເລັກນ້ອຍເນາະ. ເຮົາກະຈະມາຂົ້ວທຳມະດາແບບບ້ານເຮົາ ແລ້ວກະເອົາກິມຈິໃສ່ ເອົາຜັກຫອມອີ່ຫຍັງໃສ່ລົງໄປ. ແລ້ວແຕ່ກີ້ກະເຮັດກິນເນາະ ແລ້ວຄົນເກົາຫຼີກະກິນໄດ້ເມນູນີ້ນະ ເພາະວ່າເຂົາລອງຊິມເບິ່ງແຊບ ແລ້ວເຂົາເຈົ້າກະບອກວ່າ ເອີ ທານາເຮັດໃຫ້ກິນອີກເດີ ວ່າຊັ້ນ. ແລ້ວມື້ນີ້ກະຈະມາແນະນຳ ແລ້ວກະໃຫ້ທຸກຄົນລອງເຮັດກັນເບິ່ງ ລອງເອົາໄປເຮັດໃຫ້ສາມີກິນເບິ່ງ ຫຼືວ່າຄອບຄົວໃນເກົາຫຼີກິນເບິ່ງວ່າມັນເປັນຈັ່ງໃດ ວ່າແຊບບໍ່. ບໍ່ມີຫຍັງຫຼາຍເນາະ ເຮົາກະໄປກຽມເຄື່ອງກັນເລີຍ ແລ້ວກະລົງມືເຮັດກັນເລີຍ ໄປກັນເລີຍ. ໄລກົດແຊໃຫ້ຄລິບຂອງຮານາແດ່ເດີ. ສຳລັບຄລິບນີ້ກໍລາໄປກ່ອນ ບາຍບາຍ.